ແລະ ໃນມື້ທີສີ່ເນາະ ຈະເປັນມື້ຮອບສຳພາດທຸກຄົນ ຫຼືວ່າຮອບຫ້ອງດຳນັ້ນເອງເນາະ Interview Day ເນາະ ເຊິ່ງເຮົາບໍ່ໄດ້ເອົາບັນຍາກາດມາໃຫ້ເບິ່ງ. ອັນນີ້ກໍຈະເປັນການເກັບຄະແນນເນາະ. ຫຼັງຈາກສຳພາດແລ້ວ ລະທາງເຮົາກໍຈະໄດ້ມາຊ້ອມເນາະ ຝຶກຊ້ອມໃນມື້ຕໍ່ໄປ ເຖິງຈະເປັນມື້ໄຟນໍ. ອັນນີ້ກໍຈະເປັນໂຊເນາະທຸກຄົນ ຈະເປັນຜູ້ເຂົ້າປະກວດທຸກຄົນຊ້ອມນຳກັນເລີຍ. ອັນນີ້ຈະເປັນໂຊມື້ສຸດທ້າຍແລ້ວ ເຊິ່ງຈະຊ້ອມກັນປະມານເຄິ່ງມື້ນັ້ນເອງ.